ໜູກະແຕເຮົາກະ ກະຮອກກະໄດ້ປະມານນີ້ແຫຼະ. ສະບາຍດີ ແລະ ສະຫວັດດີເໝິດທຸກໆທ່ານທີ່ເຂົ້າມາຮັບຊົມຮັບເບິ່ງຄລິບຂອງບ່າວເພັດເນາະ. ສຳລັບທ່ານໃດທີ່ຮັບຊົມໃໝ່ກະກົດຕິດຕາມໃຫ້ບ່າວເພັດແດ່ ເພື່ອເປັນກຳລັງໃຈເຮັດຄລິບໃໝ່ໆຕໍ່ໄປ. ສຳລັບທ່ານໃດທີ່ຕິດຕາມ ແລະ ກະຮັບຊົມຄລິບບ່າວເພັດມາໂດຍຕະຫຼອດ ກະຂໍຂອບໃຈຫຼາຍໆ. ຕອນເຊົ້າກະຊິໄປຫາກິນກ່ອນ ສ່ວນທີມງານກະໄດ້ອອກໄປໝົດແລ້ວ ອອກໄປຫາຢູ່ຫາກິນ. ຂ້ອຍກະຫາກະຕື່ນ ຫາກະຕື່ນ ຂ້ອຍກະຫາກະໄປນີ້ແຫຼະ ເພາະວ່າເມື່ອຄືນນີ້ກະນອນບໍ່ຫຼັບພີ່ນ້ອງເອີຍ. ກິນກາເຟວ່າຈະໄປການ ແຕ່ບໍ່ໄດ້ໄປ ເດີນແຈ້ງ ນອນບໍ່ຫຼັບ ນອນຫຼັບຕອນແຈ້ງ ຕອນດຶກໆ ມັນກະເລີຍຕື່ນສາຍນະ. ໂຫ ລົມໜາວເອາະແລ້ວພີ່ນ້ອງເອີຍ ລົມກະລົມແຮງໆ ຈັກຊິໄດ້ຫຼືບໍ່ໄດ້ແຫຼະ ໄປຫາຢູ່ຫາກິນນີ້ກະ. ຂ້ອຍຍ່າງມາກະຄ່ອນຂ້າງຊິໄກຢູ່ນະພີ່ນ້ອງ ແຕ່ກະຍັງບໍ່ທັນໄດ້ເພິ່ນເລີຍຢູ່. ດຽວຕິດຕາມໄປເບິ່ງນຳກັນອີກວ່າຊິໄດ້ຫຍັງກະ. ໄປມີຢາຈັກເທື່ອກະ ມັນກະຍັງຊິໄດ້ພີ່ນ້ອງເອີຍ. ນົກພີ່ນ້ອງເອີຍ ນົກເຫຼີງ. ດຽວບັດນີ້ຊິເລາະກັບບ່ອນກ່ອນບັດນີ້ ເລາະໄປຢາມກັບເບິ່ງກ່ອນບັດນີ້. ຂ້ອຍເລາະມາຢາມກັບນີ້ກະ ກັບກະໄດ້ຢາມໝົດລະພີ່ນ້ອງເອີຍ ແຕ່ກັບກະບໍ່ຖືກ ຂ້ອຍກະເລີຍບໍ່ໄດ້ຖ່າຍໃຫ້ເບິ່ງ. ບັດນີ້ກະດຽວເມືອພົບກັນຢູ່ບ່ອນພຸ້ນລະ ເມືອເບິ່ງວ່າທີມງານຊິໄດ້ເພິ່ນແດ່ນະ. ສຳລັບຂ້ອຍກະໄດ້ແຕ່ນົກໂຕດຽວແຫຼະ ຖືວ່າມີໝານນະ. ຂ້ອຍກະໄດ້ເຮົາມາຮອດບ່ອນແລ້ວນະ. ທາງທີມງານເຮົາກະໝານຢູ່ ໄດ້ກະແຕໄດ້ໜູ ເພີ່ເປັນພະເອກມື້ນີ້. ໂອ້ ຕາພານເຮັດ ອັນ ຕາພານເຮັດໂລດ ເປັນພະເອກນະ. ຂອງຂ້ອຍກະ ແນວກິນກະໄດ້ ຈີ່ເຍອະແລ້ວລະ ກະແຕກະ ໜູຫວາຍແດ່ ກະແຕຈັກໂຕຮະ? ໜຶ່ງ ສອງ ສາມ ສີ່ໂຕກະແຕ ໜູຫວາຍອີກ ໜຶ່ງ ສອງ ສອງໂຕ ໜູຫວາຍກັບໜູທອງຂາວສອງໂຕ. ເຕັງເຮີ້ນເຕັງນີ້ເພື່ອເອົາ ເຮັດກະເອົາ ທ່ານອາຈານຕະລັງເຫັນ ເປັນຢູ່ລະຫວ່າງຊີ້ນຄວາຍນີ້ ຊື້ໂລໜຶ່ງ ໂລເທົ່າໃດກໍ ໂລ 80 ກໍປະມານ ໄດ້ຊີ້ນເພາະໄດ້ມີກະດູກກະດຽວ ເອົາຕັບມານຳອີກ ກະດູກແສນໜຶ່ງ ແລ້ວກະເອົາໂຄກ ເຂົາຊີ້ນໄດ້ນັ້ນໄດ້ ຊີ້ນກະຊີ້ນງາມ. ຄຸກເຍີຍ ຫາມີເຫັນໂຕ ໄປເສີຍ. ໜູກະແຕກະໄດ້ຈີ່ແລ້ວແລ້ວນະ ບັດນີ້ຊິເອົາໄປຈວະບັດນີ້. ກິນກະເຮົາຊິປີ້ງກິນກະເຫາະໂຕໜຶ່ງກັບອັນກະແຕສອງໂຕ ກະກິນພໍອີ່ມນະ. ເຮົາຊິປີ້ງກິນໂຕນີ້ ສ່ວນທີ່ໄດ້ໃໝ່ກະເຮົາຊິປີ້ງສຳລາປັນດຽວເມືອກິນຢູ່ບ້ານ ເພາະວ່າຫຼັງຈາກທີ່ເຮົາກິນເຂົ້າແລ້ວກະເຮົາຊິກັບບ້ານນະ. ອັນນີ້ກະຢ່າປີ້ງສຳລາໄວ້ ບ່າວປັນເພິ່ນກະຕຳແຈ່ວ ແຈ່ວກະຊື້ຮອດໂຮຄາ ມີບໍ່ຜັກເດ້. ຟ້າວເຮັດກິນນະ ເຮົາຊິກັບບ້ານເດ້ ຊິກັບແຕ່ເຊົ້າເດ້ນະມື້ນີ້ນະ ແຕ່ນີ້ມັນກະ 8-9 ໂມງແລ້ວ. ສຸກແລ້ວກະເຫາະນະ ຂ້າງໜຶ່ງ. ໂຕນີ້ກະປີ້ງສຳລາໄປກ່ອນ ໂຕນີ້ກະປີ້ງສຸກແລ້ວ ຊິໄປກິນເຂົ້າກ່ອນບັດນີ້. ຂອງກິນກະພ້ອມແລ້ວພີ່ນ້ອງເອີຍ ມາໄດ້ບັດນີ້ ປີ້ງກະເຫາະກັບປີ້ງກະແຕສອງໂຕ ກິນເຂົ້າ ກິນແຊບໆ ພີ່ນ້ອງ. ພໍແລ້ວ ບໍ່ໄດ້ອັນນັ້ນ ບໍ່ໄດ້ຕັດອອກເລີຍນະ. ເອີ ລອງມັນນະ ຄິວມັນ ຄິວມັນກໍຈັກ ຢູ່ກະດາກະເຮັດ ລາແຕ່ວ່າເສືອມັນປິດປ່າແລ້ວ ເຂົານອນມັນຂຶ້ນປ່າ ເຮັດໄປ ມັນບໍ່ປ່າ ຕັດຂຶ້ນມາ ເຮັດບໍ່ໄດ້ ປິດປ່າ ປ່າເຮັດບໍ່ໄດ້. ມັນເອົາແມ່ງຢູ່ ມັນເບິ່ງຫຼາຍເດ້ໝໍມອນນະ ມັນຈັກປ່າ ມັນນະປອດກະແມ່ນສອງຄົນສາມຄົນຢູ່ ນີ້ຄົນສອງເລີຍ ນ້ອງເຂົາກະຢູ່ພຸ້ນ ໄປໄດ້ຢູ່ ງານມັນກະງານ ງານຢູ່ກັບປ່າ ລາວເພິ່ນກ່ຽວເຂົ້າຂຶ້ນນະ ເປັນງານທີ່ນັ້ນນະ ເຊັດໂທນເດີ ນ້ອງຖາມມັນອອກມາ ຢູ່ພຸ້ນບໍ່ ຕ້ອງໄປເລີຍ ຈຳເພິ່ງງານມັນຢູ່ພູ້ລະ ເປັນພູ້ດິນດານ ເປັນຖານທີ່ເລື່ອງມັນ ມັນຊ້ຳຢູ່ລະ. ກິນເຂົ້າກິນນ້ຳກະກິນອີ່ມແລ້ວບັດນີ້ ເຫຼືອແຕ່ທີມງານເຮົາສອງຄົນຍັງບໍ່ອີ່ມ ອັນກິນແຊບນະ. ຫຼັງຈາກທີ່ກິນເຂົ້າກິນນ້ຳອີ່ມແລ້ວກະຊິໄດ້ຫາເກັບເຄື່ອງເກັບຂອງນະບັດນີ້ນະ ເກັບເຄື່ອງເກັບຂອງແລ້ວກະຕຽມໂຕກັບບ້ານບັດນີ້. ເຄື່ອງຂອງກະໄດ້ເກັບແລ້ວນະບັດນີ້ນະ ເກັບແລ້ວໝົດແລ້ວ ກະບັດນີ້ກະຊິໄປປັ່ນກະແຕປັ່ນໜູ. ໜູກະແຕເຮົາກະ ກະເຫາະກະໄດ້ປະມານນີ້ແຫຼະ. ເບິ່ງ ເພິ່ນກໍໄປເອົາ ເອົາກ່ອນກ່ອນ. ພໍຄິວເຮີນີ້. ເຄື່ອງຂອງກໍເກັບແລ້ວ ເນີກໍປັນແລ້ວ ແລ້ວບັດນີ້ຊິໄດ້ເດີນທາງກັບບ້ານແລ້ວບັດນີ້ນະ. ກະສຳລັບຄລິບນີ້ກໍຊິຖ່າຍໃຫ້ເບິ່ງສ່ຳນີ້ລະ ກະຂໍຂອບອົກຂອບໃຈທີ່ຕິດຕາມ ແລະກໍຮັບຊົມຊ່ອງຂອງບ່າວເພັດ. ພົບກັນໃໝ່ໃນຄລິບໜ້າ.